ອດມື້ວັນທີ 12 ວັນທິດຊິຮອດແຫຼະ ວັນທິດຊິມາຮອດນີ້ແລ້ວ ຕົ້ນບໍລິວານ. ອັນນີ້ຕົ້ນບໍລິວານ ໃຜບໍ່ໄດ້ເປັນເຈົ້າພາບ ຮີບມາຈອງເດີ ມາຈອງໄວ້ເປັນເຈົ້າພາບ ໄດ້ບຸນໃຫຍ່ບຸນຫຼວງໄດ໋ນີ້ໄດ໋ນະ. ນີ້ຕົ້ນບໍລິວານກະຖິນທັງນັ້ນນີ້ ໃຜຢາກເປັນເຈົ້າພາບກໍຮີບມາຈອງ ເພິ່ນເຮັດປະໄວ້ໝົດແລ້ວນະ ມາຈອງເດີ ມາໂທມາຈັບຈອງເພິ່ນກໍໄດ້. ຢາກເປັນເຈົ້າພາບກະຖິນ ຕົ້ນກະຖິນອັນນັ້ນອັນນີ້ ມາລົມກັບອາຈານມະຫາທະວີບໍ ອາຈານສາຍຟ້າບໍ ຫຼືເພິ່ນຮັບຜິດຊອບຝ່າຍນີ້ຢູ່ນະ. ໃຜບໍ່ທັນໄດ້ຈັບຈອງກໍຮີບມາຈັບຈອງເດີ. ໂອເຄ ເອົາ ຈັດຕຽມສະຖານທີ່ ອາດສະນະພະສົງນັ່ງ ພວກເຮົາຈັດຕຽມງານທອດກະຖິນວັນທີ 12. ສະຖານທີ່ ກຳລັງສະຖານທີ່ ຕົ້ນກະຖິນຢູ່ທາງໃນ ຕົ້ນກະຖິນບໍລິວານ ຕົ້ນກະຖິນບໍລິວານ. ອັນໃດອາຈານ? ຖ້າແພ້ເຂົາລືມຂວດເລັກໆນັ້ນ ອັນນັ້ນເຂົາເອີ້ນແລັກໂຕ. ປະທານໄລ່ເຮັດໄລ່ ເຂົາເວົ້າໄດ້ໄໝນີ້ ງານເຫັນແຕ່ລະງານອາຈານ. ມາເດີ ມາເດີ ຮ່ວມເປັນງານນາງດາວກະຖິນ. ອັນນີ້ໃຫ້ຄົນບູຊາເອົາ. ກໍເວົ້າໄປແລ້ວແຫຼະ. ເວົ້າແລ້ວຫວາ? ໃຫ້ No, we have to buy the whole ເຜືອກ and then do it ourselves, right? ສະບາຍດີ ສະບາຍດີ. Because they don't have ທີ່ທ່ານກຳລັງເຫັນຢູ່ແມ່ນຕົ້ນບໍລິວານກະຖິນເດີ. ໃຜບໍ່ທັນໄດ້ເປັນເຈົ້າພາບຕົ້ນບໍລິວານກະຖິນເທື່ອ ກະຕິດຕໍ່ຫາທາງວັດສຸວັນນາລາມ ຫຼືຕິດຕໍ່ທາງພະອາຈານມະຫາທະວີ ຫຼືພະມະຫາສາຍຟ້າ ເຊິ່ງເພິ່ນຮັບຜິດຊອບທາງນີ້ເນາະ. ອັນນ່າ ຕົ້ນບໍລິວານກະຖິນ ຊຶ່ງຈະທອດທີ່ວັດສຸວັນນາລາມ ເມືອງແອງເກຣສ ອາລາສກາ ໃນວັນທີ 12 2025 ຊຶ່ງມີແມ່ເຈົ້າພາບ ເຈົ້າໂຄດ ເຈົ້າພາບໃຫຍ່ ແມ່ນນາງດາວ ມະນີວົງ ກັບທ້າວແອນ້ອຍ ຜົວເມຍພັນລະຍາເພິ່ນເນາະ ຊຶ່ງຈະເປັນເຈົ້າພາບໃຫຍ່ໃນງານນີ້ເນາະ. ປີນີ້ແມ່ນຖືກເພິ່ນເປັນເຈົ້າພາບໃຫຍ່ເນາະ ເພິ່ນປະວາລະນາໄວ້ແນວນັ້ນ. ຂໍເຊີນມາຮ່ວມເອົາບຸນນຳກັນເດີ. ຖ້າໃຜເຫັນຄລິບນີ້ແລ້ວ ຖ້າໃຜມາບໍ່ໄດ້ກໍຍອມມູສາທຸ ອະນຸໂມທະນານຳກັນ ກໍໄດ້ບຸນຄື